ເອົາແລ້ວ! ເຈົ້າໜ້າທີ່ນະຄອນຫຼວງກຽມລົງມ້າງແຫຼ່ງຄ້າປະເວນີຢູ່ຫຼາຍຈຸດ. ຖ້າຍັງບໍ່ເຂົ້າໃຈ ການຄ້າປະເວນີມັນກະໝາຍເຖິງການຂາຍບໍລິການທາງເພດ ຫຼື ການໄປຫາຄວາມສຸກຢູ່ຮ້ານນ້ອຍຫັ້ນລະ. ປັດຈຸບັນ ຄະນະກຳມະການຕ້ານການຄ້າມະນຸດແຫ່ງນະຄອນຫຼວງວຽງຈັນ ໄດ້ກວດພົບຮ້ານຄ້າຂາຍປະເວນີຈຳນວນ 105 ຮ້ານດ້ວຍກັນ. ໃນນັ້ນລວມມີທັງໂຮງແຮມ, ເຮືອນພັກ, ຮ້ານອາຫານ, ຮ້ານກິນດື່ມ ແລະ ພື້ນທີ່ສັບສົນ. ເຊິ່ງທີ່ເດັ່ນກວ່າໝູ່ແມ່ນຮ້ານອາຫານ ແລະ ຮ້ານກິນດື່ມ, ກວມເອົາ 80 ກວ່າຮ້ານທົ່ວນະຄອນຫຼວງວຽງຈັນ. ເຊິ່ງໜ່ວຍງານຕ້ານການຄ້າມະນຸດໄດ້ກຽມສືບຕໍ່ຕິດຕາມກວດກາ ແລະ ມ້າງແຫຼ່ງຄ້າປະເວນີຫຼາຍຈຸດໃນຕົວເມືອງ. ຫຼັງຈາກທີ່ໄດ້ເຫັນວ່າບັນຫາດັ່ງກ່າວເປັນການກະທຳທີ່ສົ່ງຜົນກະທົບຕໍ່ດ້ານຮ່າງກາຍ, ຈິດໃຈ, ກຽດສັກສີ ແລະ ອິດສະຫຼະພາບຂອງບຸກຄົນ ແລະ ຍັງແຕະຕ້ອງເຖິງຮີດຄອງປະເພນີອັນດີງາມຂອງຊາດ, ຕະຫຼອດເຖິງການຜິດລະບຽບກົດໝາຍຂອງບ້ານເມືອງອີກດ້ວຍ. ທ່ານ ພັດ ສຸລິວັນ ລາຊະວົງ ຫົວໜ້າຫ້ອງຕຳຫຼວດ, ຫົວໜ້າກອງເລຂານະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມການຕິດຕາມກວດກາ ແລະ ການຈັດຕັ້ງການເຄື່ອນໄຫວວຽກງານຄ້າມະນຸດ ປະຈຳປີ 2019 ທີ່ໄດ້ຈັດຂຶ້ນໃນວັນທີ 4 ທັນວາທີ່ຜ່ານມານີ້, ເຊິ່ງມີເນື້ອໃນດັ່ງນີ້. ໃນໄລຍະຜ່ານມາ, ການເກັບກຳສະຖິຕິກ່ຽວກັບວຽກງານການຄ້າຂາຍປະເວນີໃນນະຄອນຫຼວງວຽງຈັນ ຢູ່ບັນດາສະຖານທີ່ຕ່າງໆທີ່ເປັນຈຸດຫຼໍ່ແຫຼມ ເປັນຕົ້ນແມ່ນໂຮງແຮມ, ເຮືອນພັກ, ຮ້ານກິນດື່ມ, ຮ້ານບັນເທີງຕ່າງໆ ພົບວ່າ ໃນທົ່ວນະຄອນຫຼວງວຽງຈັນ ສາມາດກວດພົບຮ້ານອາຫານ, ຮ້ານກິນດື່ມ ທີ່ມີການຄ້າຂາຍປະເວນີ 82 ຮ້ານ, ໂຮງແຮມ 16 ແຫ່ງ, ຮ້ານຄາຣາໂອເກະສາມຮ້ານ, ເຮືອນພັກສອງຫຼັງ ແລະ ຮ້ານເສີມສວຍ, ຮ້ານກາເຟຈຳນວນສອງຮ້ານ. ນອກຈາກນີ້ຍັງມີພື້ນທີ່ສັບສົນຈຳນວນເກົ້າຈຸດ, ໂດຍສະເພາະແມ່ນເສັ້ນທາງ 450 ປີ, ເຂດບ້ານໜອງບຶກ, ບ້ານໂຊກນ້ອຍ, ບ້ານໂພນປ່າເປົ້າ ແລະ ອື່ນໆ, ເຊິ່ງໃນຈຳນວນດັ່ງກ່າວໄດ້ເຮັດບົດບັນທຶກສຶກສາອົບຮົມຜູ້ຄ້າປະເວນີຈຳນວນ 82 ຄົນ, ເປັນຄົນຫວຽດນາມ 21 ຄົນ, ຜູ້ຂາຍປະເວນີ 357 ຄົນ, ເປັນຄົນຫວຽດນາມ 36 ຄົນ, ສຶກສາອົບຮົມຜູ້ທີ່ມີຄວາມສ່ຽງຕົກເປັນເຫຍື່ອການຄ້າມະນຸດຈຳນວນ 45 ຄົນ. ທ່ານ ພັດ ສຸລິວັນ ລາຊະວົງ ຍັງໃຫ້ຮູ້ຕື່ມອີກວ່າ ໃນໄລຍະປີ 2012 ຫາປີ 2019 ນີ້ ໄດ້ດຳເນີນຄະດີຄ້າມະນຸດທັງໝົດ 13 ເລື່ອງ, ໃນນັ້ນສົ່ງໄອຍະການຈຳນວນເກົ້າເລື່ອງ, ໂຈະການດຳເນີນການສີ່ເລື່ອງ, ຜູ້ຖືກເຄາະຮ້າຍມີ 25 ຄົນ, ຕ່ຳກວ່າອາຍຸ 18 ປີມີ 16 ຄົນ, ຜູ້ຕ້ອງຫາມີ 13 ຄົນ, ເປັນຍິງ 10 ຄົນ ແລະ ກຳລັງດຳເນີນຄະດີຄ້າຂາຍປະເວນີຫົກເລື່ອງ. ເຊິ່ງຍັງໃຫ້ຮູ້ຕື່ມອີກວ່າ ຄຽງຄູ່ກັບການປະຕິບັດມາດຕະການດ້ານລະບຽບກົດໝາຍແລ້ວ, ກໍຈະໄດ້ເພີ່ມທະວີວຽກງານໂຄສະນາຜົນຮ້າຍຂອງການຄ້າມະນຸດຕາມສະຖານທີ່ຕ່າງໆ ເປັນຕົ້ນແມ່ນ ດ່ານສາກົນ, ຈຸດຊຸມນຸມທີ່ແອອັດ, ສະຖາບັນການສຶກສາ, ໂຮງຈັກໂຮງງານ, ເຂດທ່ອງທ່ຽວ ແລະ ສະຖານທີ່ອື່ນໆ ເພື່ອເຮັດໃຫ້ປາກົດການຫຍໍ້ທໍ້ອັນບໍ່ດີດັ່ງກ່າວໄດ້ໝົດໄປເທື່ອລະກ້າວ. ຈັ່ງໃດກໍຂໍຍ້ອງຍໍ, ຊື່ນຊົມ ແລະ ຂອບໃຈຕໍ່ບັນດາເຈົ້າໜ້າທີ່ ແລະ ພາກສ່ວນທີ່ກ່ຽວຂ້ອງໃນເລື່ອງນີ້ ອັນຈະເຮັດໃຫ້ສັງຄົມ ແລະ ບ້ານເມືອງຂອງເຮົາໜ້າຢູ່ຂຶ້ນເທື່ອລະກ້າວ. ສຳລັບດຳດີຣີພອດຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນລະ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອເປັນນ້ຳໃຈເລັກໆນ້ອຍໆໃຫ້ແກ່ດຳດີສະຕູດິໂອ. ຂໍຂອບໃຈທີ່ຮັບຊົມຮັບຟັງ.